ມາຢູ່ເຮືອນຢູ່ຊານນຳລູກນຳເຕົ້າ ກໍມາແບບບໍ່ມີລົມຫາຍໃຈ ພີ່ນ້ອງເອີຍ ທຸກພໍ່ກໍໄດ້. ໂອ້ຍ ບໍ່ຄິດບໍ່ຝັນວ່າພໍ່ຊິຈາກໄປໄວຂະໜາດນີ້ເນາະ. ພໍໄດ້ມາສຳຜັດຄວາມເປັນອິດສະຫຼະພາບຂ້າງນອກຈັກມື້ສອງມື້ກໍບໍ່ໄດ້ ພໍ່ເອີຍ ເຈົ້າກໍໄດ້ເສຍຢູ່ຂ້າງໃນ ທັງທີ່ຍັງຄຸກຍັງຂັງຢູ່. ຢ່າໃຫ້ຄຸກໃຫ້ຂັງເດີພໍ່ເດີ ໃຫ້ບິດໃຫ້ພົ້ນເດີ. ທາງເຈົ້າໜ້າທີ່ເພິ່ນກະໄດ້ປົດປ່ອຍ ຂຽນໃບເບິດໂທດໃຫ້ແລ້ວພໍ່ເອີຍ. ເບິດໂທດກະບໍ່ມີປະໂຫຍດເນາະພໍ່ເນາະ. ເສຍໃຈເດ້ພໍ່ເອີຍ ທີ່ບໍ່ສາມາດເອົາພໍ່ອອກມາເປັນໂຕເປັນໆໄດ້. ລູກໆກະເຮັດເຕັມທີ່ພໍ່ເອີຍ ແຕ່ວ່າເພິ່ນກະຍັງບໍ່ທັນບໍ່ປ່ອຍ ຍັງບໍ່ທັນເວລາເພິ່ນ. ໂອ້ຍ. ຮຽນເຈົ້າເດ້ ຍັງອັດກອບຮູບລູກພໍ່ຢູ່ພີ່ນ້ອງ ຍັງບໍ່ແລ້ວ ຍັງບໍ່ທັນມີຮູບເນາະ. ເພິ່ນກຳລັງໃຫ້ບ່າວບຸນເພິ່ນອັດກອບຮູບລາວມາຢູ່ ກອບຮູບ ຮູບພໍ່. ໄປໄປມັນແລ້ວບັດນີ້ ໄປຢູ່ນຳລູກ ເຈົ້າໄປຢູ່ນຳໝູ່ນຳຄູ່ເຈົ້າພຸ້ນແລ້ວ ຜູ້ເພິ່ນໄປຂຶ້ນສະຫວັນພຸ້ນແຫຼະ ບ່ອນສະໜຸກສຸຂະພຸ້ນແຫຼະບັດນີ້ນະ. ໂດຍ. ແລ້ວຫາຄຳບອກເລກບອກເບີໃຫ້ລູກໄດ້ ເຂົາຫາເງິນຫາຄຳເຮັດບຸນເຮັດທານນຳເຈົ້າແຫຼະ ບໍ່ໃຫ້ຊາບ້ານຊາເມືອງເດີ. ທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ໝູ່ເພື່ອນທັງຫຼາຍພີ່ນ້ອງເອີຍເນາະ ທີ່ວ່າຕິດຕາມຄລິບບ່າວຈັນຢູ່ໃນຕອນນີ້ເນາະ ໃຫ້ກຳລັງແຮງໃຈບ່າວຈັນມາຫຼາຍໆ ພີ່ນ້ອງເອີຍເນາະ ກໍຂອບມຸກຂອບໃຈຫຼາຍໆເດີ ສຳລັບຄຳອວຍພອນ ຄຳກຳລັງໃຈພີ່ນ້ອງເອີຍເນາະ. ແມ່ ສະບາຍດີ ກິນເຂົ້າແລ້ວບໍ່? ສະບາຍດີເດີປ້າລຸງ ພໍ່ແຂ້ງນັ້ນໄປແລ້ວ ຂຶ້ນສະຫວັນຊັ້ນຟ້າແລ້ວ ບັດນີ້ນັ້ນ ອັນບອກປ້າລຸງ. ໂດຍ. ກິນຢູ່ນຳໝູ່ກິນນີ້ແຫຼະ ຮອດມື້ຮອດວັນເພິ່ນວ່າ ຮອດຍານຮອດຂອດເພິ່ນໄດ້ລະວ່າ ເພິ່ນກໍຢູ່ນຳເຮົາຫຼາຍປີຫຼາຍເດືອນນະ ຄວາມເຈັບຄວາມເປັນລາວກໍບໍ່ໄດ້ຄ່ອຍມີໃດ. ບາດລາວໄປເປັນແບບນີ້ເດີ ເຮັດແບບນີ້ມາໃຫ້ລູກໃຫ້ເມຍແລ້ວ ມັນມີກັບຜູ້ຄົນລະວ່າ. ຄືວ່າແນວໃດພີ່ນ້ອງເອີຍເນາະ ຄືແມ່ເພິ່ນກະໄຫ້ຈົນບໍ່ມີນ້ຳຫູນ້ຳຕາແລ້ວ ເບິດແລ້ວ. ເຮັດແນວໃດຊະ ທາງພໍ່ເພິ່ນກະຢື້ຊີວິດເພິ່ນໄວ້ບໍ່ທັນເນາະ ວ່າຊິເອົາເພິ່ນອອກມາປິ່ນມາປົວຢູ່. ລູກກະແລ່ນອອກມາປິ່ນມາປົວຫັ້ນແຫຼະ ອັນເພິ່ນ ບໍ່ທ່ວງບໍ່ທັນ ລາວກະອົດບໍ່ໄດ້ຊ້ຳ ອົດມາສູ້ມາຫຼາຍເຕີບແລ້ວກະພີ່ນ້ອງເອີຍເນາະ ປະມານ 2 ອາທິດລາວສູ້ມາເນາະ ເກືອບ 2 ອາທິດ ໜັກໆເລີຍນີ້ ປະມານ 2 ອາທິດເນາະ ພໍເປັນແຮງໆນີ້ພີ່ນ້ອງເອີຍ. ຫຼັງຈາກທີ່ເອົາອອກໄປໂຮງໝໍໃຫຍ່ເນາະ ເທື່ອໜຶ່ງ ໄປແລ້ວກະທາງເຈົ້າໜ້າທີ່ເພິ່ນພາອອກໄປ ແລ້ວກະໄປສ່ອງເບິ່ງໂລກພີ່ນ້ອງ. ເພິ່ນກະໄດ້ໄປໃສ່ໂລກມາໃຫ້ ແລ້ວໃຫ້ພັງ ຫຼັງຈາກນັ້ນມາເຂົາກະບໍ່ກິນເຂົ້າເລີຍເນາະ ບໍ່ກິນເຂົ້າ ກິນລົງໄປມີແຕ່ຢາກອອກວ່າຊັ້ນເນາະ. ເພິ່ນວ່າສາເຫດຂອງອາການພໍ່ເພິ່ນເປັນແບບນີ້ກະ ເປັນບີ ພີ່ນ້ອງ ບີ ທໍ່ບີ ທໍ່ບີມັນໄປຕັນ ຕັນທໍ່ສົ່ງເນາະ ມັນເຮັດໃຫ້ນ້ຳບີປູມ ບາດນີ້ເພິ່ນວ່າ ນ້ຳບີປູມຂຶ້ນແລ້ວມັນຖືກຕັບ ຖືກຕັບ ຖືກອັນນັ້ນແຫຼະ ມັນເຮັດໃຫ້ລາວເດືອງ ເດືອງແລ້ວກໍບໍ່ຢາກເຂົ້າ ບາດນີ້ກິນຫຍັງເຂົ້າໄປກໍມີແຕ່ອອກທາງເກົ່ານະ. ແລ້ວກໍ ມາຢູ່ບ້ານຢູ່ເມືອງເຮົາກໍປິ່ນປົວໄປກໍຊິຍາກສ່ຳໃດແຫຼະ ພະຍາດຂອງນີ້ເຮົາກໍເປັນມາຫຼາຍແລ້ວເນາະ ຍາດເພິ່ນນະ ຮອດມື້ຮອດວັນເພິ່ນບໍ່ໄດ້ແລ້ວແມ່ກະ ກະນີ້ແຫຼະພີ່ນ້ອງ ລູກເຕົ້າກະເສຍອົກເສຍໃຈ ເພາະວ່າບໍ່ໄດ້ປິ່ນໄດ້ປົວລາວເນາະ ບໍ່ໄດ້ຄົວ ບໍ່ໄດ້ຈັບ ບໍ່ໄດ້ບາຍ ໃນນາທີສຸດທ້າຍ. ມື້ສຸດທ້າຍຂອງພໍ່ກໍບໍ່ໄດ້ເບິ່ງໃຈລາວຊ້ຳ ພີ່ນ້ອງເອີຍ ພໍໄດ້ເຂົ້າໄປຢ້ຽມສາກ່ອນຈັກເລັກຈັກນ້ອຍກໍຍັງໄຄເນາະ. ອັນນີ້ເພາະວ່າມາລົ້ມມາເສຍຕອນທີ່ວ່າເພິ່ນຫຼັບເພິ່ນນອນ ຊິແມ່ນນອນແລ້ວໄປເລີຍບໍ່ ຫຼືວ່າແນວໃດ ພີ່ນ້ອງເອີຍ ລາວກໍໄດ້ເນາະ ເພາະວ່າຕອນກາງຄືນ ເຊົ້າມາເພິ່ນກໍໄດ້ໂທຫາເນາະ. ແມ່ນ ຈົນມື້ເຊົ້າມາຈົນແຂງລະ ຈົນຢຽດແກ່ແດ່ແລ້ວ ພີ່ນ້ອງເອີຍ ເພິ່ນຈັ່ງໄດ້ປະສານໂທທາງເຮົາ. ຊິແມ່ນຊ່ວງຜູ້ລາງຄົນເພິ່ນກໍວ່າບ່າຍ 3 ຜູ້ລາງຄົນກໍວ່າບ່າຍ 4 ຜູ້ລາງຄົນເພິ່ນກໍວ່າທ່ຽງຄືນ ເພິ່ນເວົ້າແນວຫັ້ນ ແຕ່ວ່າເພິ່ນໃສ່ໃນໃບເສຍຊີວິດນີ້ ຕີ 3 ພີ່ນ້ອງເອີຍ 3 ໂມງເຊົ້າເນາະ. ມັນເປັນເວລາເລີກການ ນອນເສຍຜູ້ດຽວຫັ້ນແຫຼະ ວ່າຊັ້ນຊະ. ກໍຊິມີຄົນປ່ວຍຢູ່ໃນຫັ້ນນະ ສາມຄົນ ສາມຄົນນອນຢູ່ ຄົນແບບວ່າກໍບໍ່ໄດ້ປ່ວຍໜັກຫັ້ນນະ ພີ່ນ້ອງ. ເພິ່ນລຸກເພິ່ນຫຍັງໄດ້ ພາກັນນັ່ງຢູ່ໃນສຸກສາລາທາງໃນຫັ້ນ. ມື້ວານນີ້ກະພາກັນກັບລົງມາແຕ່ເຊໂປນ ເພາະວ່າທາງແພດໝໍເພິ່ນໂທໄປຊ່ວງ 5 ໂມງ ໂທມາຫາວ່າ ໂອ້ຍ ວ່າພໍ່ເຈົ້າເມື່ອຍແຮງ ເພິ່ນວ່າ ມື້ອື່ນມາຢ້ຽມແດ່ເດີ ເພິ່ນວ່າ. ກະຄິດວ່າຊິພາກັນໄປມື້ນີ້ນະ ພີ່ນ້ອງເອີຍ ໄປກໍບໍ່ທ່ວງບໍ່ທັນຊ້ຳເນາະ ໄປກ່ອນ ປະກ່ອນລູກ ປະລູກປະເຕົ້າ ພີ່ນ້ອງເອີຍ ຜູ້ພໍ່ກໍໄດ້ ຈັກຊິເຮັດແນວໃດ ບໍ່ໄດ້ລ່ຳບໍ່ໄດ້ລາຈັກຄຳ. ຊ່ອຍພໍ່ອອກມາກະບໍ່ມີລົມຫາຍໃຈ ພີ່ນ້ອງເອີຍ. ເປັນອິດສະຫຼະພາບແບບບໍ່ມີລົມຫາຍໃຈເນາະ ແລ້ວກະມີການຈາກໄປ ບໍ່ມີວັນກັບແລ້ວບາດນີ້. ແຕ່ກ່ອນແບບຍັງມີຄວາມຫວັງເນາະ ວ່າຊິມີມື້ອອກຫັ້ນນະພີ່ນ້ອງ ແຕ່ບາດນີ້ເພິ່ນໄປນີ້ໄປເລີຍ ບາດນີ້ພີ່ນ້ອງເອີຍ ບໍ່ເຫັນກັນຈັກເທື່ອແລ້ວບາດນີ້. ທັງພັກກ່ອນເຈົ້າກໍນອນເດີ ນອນພັກຜ່ອນແດ່. ເປະກະປະຢູ່ເທິງຕູ້ແມ່ກັບພີ່ນ້ອງເອີຍເນາະ ບໍ່ມີເຫື່ອບໍ່ມີແຮງ. ພີ່ນ້ອງເອີຍ ໂອ້ຍເນາະ. ເນາະ ກະທາງບ່າວຈັນຊ່ວງນີ້ກະຊິງົດຄລິບທາງອື່ນທາງໄກກ່ອນເດີພີ່ນ້ອງເດີ ເນາະ. ທາງເຂດຂອງນ້ອງບຸດ ທາງເຂດຂອງນ້ອງເຈືອງ ພີ່ນ້ອງເອີຍເນາະ ເຂດຂອງນ້ອງໆຢູ່ທາງເໜືອພຸ້ນແຫຼະເນາະ ກະງົດກ່ອນຊ່ວງນີ້ ຢູ່ໃນຊ່ວງທີ່ວ່າໃຫ້ກຳລັງໃຈຄອບຄົວກ່ອນເນາະ. ແລ້ວກະນີ້ແຫຼະພີ່ນ້ອງ ແລ່ນວຽກແລ່ນງານ ຕູ້ພໍ່ຈົນເສັດສິ້ນພຸ້ນແຫຼະ ຈັ່ງຊິໄດ້ພາກັນຂຶ້ນໄປສູ່ວຽກສູ່ງານຕໍ່ອີກ ຄືເພິ່ນເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ຜູ້ໄປກະຂໍໃຫ້ໄປດີໄປສຸກ ໄປມົ່ງສະບາຍ ບໍ່ເຈັບບໍ່ປວດ ບໍ່ມີຄວາມຄິດໃດໆເນາະ ຫຼັບໃຫ້ສະບາຍ. ຜູ້ທີ່ຢູ່ກະສູ້ຕໍ່ໄປຄືເພິ່ນວ່າແຫຼະພີ່ນ້ອງເອີຍ. ກ່ອນອື່ນກະທາງບ່າວຈັນເດີເນາະ ກາບຂອບພະຄຸນພີ່ນ້ອງເອີຍເນາະ ເອື້ອຍໃຈດີ ແມ່ໃຈດີ ທ່ານໃຈດີທັງຫຼາຍເນາະ ທີ່ຄອຍເບິ່ງຄອຍຊົມ ຄອຍຍ້ອງຄອຍຍໍພໍ່ຂອງບ່າວຈັນເຄີຍທີ່ຜ່ານມາເນາະ. ເຖິງພໍ່ເພິ່ນຈະຜິດຈະພາດ ເສບຂອງມຶນເມົາ ກະເພິ່ນກະເປັນພໍ່ຂອງບ່າວຈັນພີ່ນ້ອງເອີຍ ເປັນຜູ້ມີຄຸນເນາະ ເປັນຜູ້ບັງເກີດເກົ້າ. ນີ້ແຫຼະ ທາງຕູ້ພໍ່ເພິ່ນກໍວ່າຊ່ວງຊິເຊົາແລ້ວ ຢ່າແລ້ວບາດນີ້ລາວວ່າ ພີ່ນ້ອງເອີຍ ຕອນລາວເວົ້າກັບລູກເນາະ. ອອກມາບາດນີ້ກໍຊິເລີກຊິລາແລ້ວ ວ່າຊິເຫັນຄວາມທຸກຢູ່ພາຍໃນແລ້ວ ວ່າຊັ້ນ ພີ່ນ້ອງເອີຍ. ຕັ້ງອົກຕັ້ງໃຈ. ຄຳແລກພີ່ນ້ອງເອີຍເນາະ ທີ່ບ່າວຈັນໄດ້ຍິນຈາກພໍ່ເພິ່ນບອກມື້ກ່ອນນັ້ນ ບ່າວຈັນໄປແຈ້ງຕູ້ພໍ່ວ່າ ພໍ່ເອີຍ ວ່າ ອົດອີກຈັກໜ້ອຍເດີ ດຽວຈັກໜ້ອຍລູກຊິພາກັບບ້ານ ໄດ້ຍື່ນເອກະສານເຂົ້າທາງເພິ່ນແລ້ວ ວ່າຊັ້ນ. ແລ້ວທີນີ້ກໍເລີຍ ລາວກໍດີໃຈພີ່ນ້ອງເອີຍ ມື້ແລກທີ່ໄດ້ຍິນຂ່າວເນາະ ແລ້ວກໍຄອງຄອຍບາດນີ້ ຂອງມື້ນັ້ນມື້ນີ້ ມື້ນັ້ນມື້ນີ້ຢູ່ ຈົນມື້ສຸດທ້າຍຂອງມື້ນີ້ແຫຼະເນາະ ບໍ່ໄດ້ອອກເລີຍ. ຊິມາລ້ຽງໄກ່ຢູ່ນາລາວວ່າ ພີ່ນ້ອງເອີຍ. ນັ້ນແຫຼະພີ່ນ້ອງເນາະ ກະຄືວ່າແຫຼະ ທຸກຄົນມັນກະຊິພົບຊິພໍ້ທາງດຽວກັນຄືກັນເບິດວ່າຊັ້ນ ຕ່າງແຕ່ວ່າໄວບໍ່ຊ້າເນາະ. ທາງຜູ້ເປັນພໍ່ເພິ່ນລ່ວງລັບໄປກ່ອນ ລູກໆກະຊິຕາມໄປນຳຫຼັງຫັ້ນແຫຼະພີ່ນ້ອງເອີຍເນາະ. ແລ້ວແຕ່ບຸນວາສະໜາ ແລ້ວແຕ່ກຳເວນ ໄດ້ສ້າງມາໜ້ອຍມາຫຼາຍສ່ຳໃດ ວ່າຊັ້ນຊະເນາະ. ມື້ນີ້ກະຈົດຈຳຈົນຊົ່ວຊີວິດຂອງລູກໆພຸ້ນແຫຼະພີ່ນ້ອງ ວັນທີ 22 ເດືອນ 12 ເນາະ ປີ 2025 ພີ່ນ້ອງເອີຍ. ບໍ່ຮອດປີ 2026 ຊ້ຳເນາະ ຄິດໄວ້ໃນໃຈຫຼາຍຢ່າງພີ່ນ້ອງເອີຍ ທາງບ່າວຈັນກະໄດ້ ປີໃໝ່ເນາະ ພາວະນາຢາກໃຫ້ພໍ່ອອກມາປິ່ນມາປົວ ແລ້ວກະຢາກຢູ່ເປັນຄອບເປັນຄົວ ຄົບໜ້າຄົບຕາກັນຄືເກົ່າຫັ້ນນະພີ່ນ້ອງເອີຍເນາະ. ຫວັງໄວ້ຫຼາຍ ແຕ່ທີນີ້ ໂອ້ຍ ຈາກໄປແລ້ວ ບັດນີ້ພີ່ນ້ອງ ບໍ່ພົບບໍ່ພໍ້ກັນຈັກເທື່ອ. ຈຸດທູບບອກພໍ່ກັນເດີພີ່ນ້ອງເອີຍ. ເດີພໍ່ເດີ ນອນໃຫ້ສະບາຍ ບໍ່ຕ້ອງຄິດຫຍັງເດີພໍ່ເດີ ບໍ່ຕ້ອງຫ່ວງນ້ອງໆ. ດຽວລູກຊິເບິ່ງຊິແຍງພວກເພິ່ນ ແມ່ນ້ອງເນາະ ຕາບໃດທີ່ວ່າລູກຍັງມີລົມຫາຍໃຈ ຍັງໄປມາຫາໄດ້ ລູກກໍຊິເບິ່ງຊິແຍງນ້ອງໆ ເບິ່ງໄຮ່ເບິ່ງນາແທນພໍ່ເນາະ ບໍ່ຕ້ອງຫ່ວງ ບໍ່ຕ້ອງຄິດກັງວົນຫຍັງເດີພໍ່ເດີ ຂຶ້ນສວງສະຫວັນ ບໍ່ເຈັບບໍ່ປ່ວຍບໍ່ໄຂ້ບາດນີ້ເນາະ ລູກນີ້ແຫຼະຊິສັນຍາເນາະ ຊິເບິ່ງຊິແຍງລູກເຕົ້າ ແມ່ນ້ອງນຸ່ງນີ້ແຫຼະເນາະ ແທນພໍ່ເອງເດີ ງົວຄວາຍໄຮ່ຕະກ້າໄຮ່ຕະນາເນາະ ເທົ່າທີ່ລູກຈະເຮັດໄດ້ ຫຼັບໃຫ້ສະບາຍພໍ່ເດີ. ຂໍຂອບອົກຂອບໃຈເນາະ ຂໍຂອບໃຈພໍ່ຫຼາຍໆ ທີ່ຄອຍສອນຄອຍບອກໃຫ້ລູກເຕີບໂຕເນາະ ເປັນຄົນດີໃນຄູ່ມື້ນີ້ ລູກມີໄດ້ແລ່ນໄດ້ເຖິງຄູ່ມື້ນີ້ ກໍຍ້ອນມີພໍ່ບອກສອນເມື່ອກ່ອນ. ສິ່ງໃດທີ່ລູກລ່ວງລ້ຳ ຫຼືວ່າເຮັດບໍ່ຖືກບໍ່ຕ້ອງກັບພໍ່ ກໍຂໍໂທດຂໍອະໄພເດີພໍ່ ອະໂຫສິກຳໃຫ້ລູກເດີ ຄຳວ່າແນວໃດລູກເຮັດຜິດພາດປະການໃດເນາະ ກໍມີແຕ່ຄວາມໃນໃຈຂອງລູກນີ້ແຫຼະ ພໍໄດ້ເບິ່ງໄດ້ແຍງນາທີສຸດທ້າຍ. ໃຫ້ສົບຊົງສົບເສື້ອໃສ່ແບບບໍ່ມີລົມຫາຍໃຈຊ້ຳ ພີ່ນ້ອງເອີຍ. ຢາກດູແລພໍ່ ຢາກຊື້ຊົງຊື້ເສື້ອງາມໆໃຫ້ພໍ່ໃສ່. ນັບຈາກມື້ນີ້ເປັນຕົ້ນໄປ ພີ່ນ້ອງເອີຍເນາະ ກະຊິໄດ້ໄລ່ກິ່ນອາຍຂອງພໍ່ເນາະ ຊິບໍ່ມີພໍ່ເລາະທົ່ງໄຮ່ທົ່ງນາຄືເກົ່າ ແຕ່ວ່າພໍ່ເນາະ ຈະຢູ່ກັບພວກເຮົາຕະຫຼອດໄປ. ສິ່ງທີ່ພໍ່ສ້າງສາ ຮົ້ວແຄພໍ່ທີ່ເຄີຍເຮັດໄວ້ເນາະ ຈະຍັງຄົງຢູ່ກັບພວກລູກຕາບນານເທົ່ານານ. ງົວຄວາຍ ໄຮ່ນາຕາກ້າທີ່ເຄີຍຊັບຊາວ ກໍຍັງຄົງຢູ່ນຳຈິດນຳໃຈລູກຕະຫຼອດໄປເດີພໍ່ເດີເນາະ. ເນາະ ໂອເຄ ພີ່ນ້ອງເອີຍ ບ່າວຈັນກະເວົ້າຫຍັງບໍ່ໄດ້ຫຼາຍເນາະ ເວົ້າກະລຳໄປລຳມາ ເວົ້າແຕ່ຄວາມເກົ່ານີ້ແຫຼະ ພີ່ນ້ອງເອີຍເນາະ. ຄິດຫຍັງບໍ່ອອກ ແຕ່ຄວາມຕັນຢູ່ໃນໃຈ ມັນແຄ້ນຢູ່ໃນໃຈ ພີ່ນ້ອງເອີຍເນາະ. ພໍ່ຈາກໄປແບບນີ້ ແບບພວກລູກໆເຮັດຫຍັງເພິ່ນ ຊ່ອຍເພິ່ນຫຍັງບໍ່ໄດ້ຫັ້ນນະເນາະ ກໍເລີຍສຸດແສນຈະເສຍໃຈເນາະ. ຈັ່ງໃດກໍດຽວມື້ອື່ນ ພີ່ນ້ອງເອີຍ ເພິ່ນວ່າເປັນມື້ອື່ນເດີເນາະ ສົ່ງສະການ. ເນາະ ຄລິບນີ້ຂໍຕົວລາກ່ອນ ພີ່ນ້ອງເອີຍ. ພົບເຈີກັນອີກຄລິບໜ້າແລ້ວກັນເນາະ. ນີ້ແຫຼະ ຢູ່ໄຮ່ຢູ່ນາເດີ ພີ່ນ້ອງເອີຍເນາະ ຜູ້ໃດຢາກມາກິນ ກິນຖົງກິນທານກະພີ້ແຫຼະ ມາທາງນາແມ່ກັບພໍ່ຂອງບ່າວຈັນພີ້ເດີເນາະ. ພີ້ແຫຼະຢູ່ຮົ້ວສວນ ກະທາງໄປທາງມາກໍບໍ່ສະດວກສະບາຍແດ່ແຫຼະພີ່ນ້ອງເອີຍເນາະ. ແຕ່ວ່ານາເຮົາພີ່ນ້ອງເອີຍເນາະ ຂີ້ຮ້າຍກໍນາເຮົາ ງາມກໍນາເຮົາເນາະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງສະລະນັງຄັດສາມິ. ສະລະນັງຄັດສາມິ. ທຳມັງ ຮູບລາວຍັງໃຫ້ເຂົາໝໍອິນປິ່ນມາໃຫ້ຢູ່ ຮູບເພິ່ນ. ທຸຕິຍຳປິ ພຸດທັງສະລະນັງຄັດສາມິ. ພຸດທັງສະລະນັງຄັດສາມິ. ທຸຕິຍຳປິ ທຳ ຕັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ກຸສະລາທຳມາ ອະກຸສະລາທຳມາ ອັບພະຍາກະຕາທຳມາ ສຸຂາຍະເວທະນາຍະສຳປະຍຸດຕາທຳມາ ສຸຂາຍະເວທະນາຍະສຳປະຍຸດຕາທຳມາ ອະສຸຂາມະສຸຂາຍະເວທະນາຍະ